ຮ້ອຍ ກະຮອກ ກະຮອກ ນີ້ ຮຽບຮ້ອຍແລ້ວທຸກຄົນເອີຍ. ໝົດແມ່ທຸກຄົນເນາະ ແຕ່ລະໜັງຍາກ. ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ທັງຜູ້ຢູ່ຄື ແລ້ວກໍຜູ້ຢູ່ໄກ ທັງອັນຜູ້ຕ່ຳແລ້ວກໍຜູ້ສູງ ທັງຜູ້ເຖົ້າແລ້ວກໍຜູ້ໜຸ່ມຄົນ. ສະບາຍດີຕອນເຊົ້າຄົນ. ມື້ນີ້ຂຶ້ນປ່າຄືເກົ່າເນາະ ມື້ນີ້ຂຶ້ນໄປຫາຢາມແຮ້ວກ່ອນ ມື້ນີ້ ແຮ້ວສອງດາງຢູ່ພຸ້ນແຫຼະ ຢູ່ດົງຫ້ວຍບອນຄົນ. ແລ້ວກໍກັບແວ່ນີ້ກ່ອນ ແວ່ເບິ່ງໄຮ່ກ່ອນຄົນ ໄຮ່ອັນ ຢູ່ອັນແດນບ້ານໂພນບົກ ແດນພະລານນີ້ນະ. ແຕ່ວ່າສັກເຂົ້າເຊີບໍ່ໄດ້ແວ່ ບໍ່ໄດ້ຢ້ຽມ ບໍ່ໄດ້ຢາມເບິ່ງເລີຍ ຈັກເປັນແນວໃດ ຈັກງາມ ຈັກຂີ້ຮ້າຍເຂົ້າກໍ ມື້ນີ້ແວ່ເຂົ້າເບິ່ງກ່ອນມື້ນີ້ນະຄັບ. ເອົາເຂົ້າສານໄປສົ່ງໃຫ້ແມ່ກັບພໍ່ນະ ຢູ່ຖຽງດົງພຸ້ນ ຢູ່ໜອງບໍ່ເຢັນພຸ້ນ. ໄປເດີນທາງກັນເລີຍຄົນມື້ນີ້. ມື້ນີ້ມາທາງນີ້ ມື້ນີ້ນະ ມາທາງເກົ່າ ທາງໃຫຍ່ນີ້. ປ້າ ທາງນີ້ພິລຶກເລີຍ ຄົນກໍບໍ່ໄດ້ສູ່ທ່ຽວທາງເສັ້ນນີ້ ມີແຕ່ເຂົາທ່ຽວທາງຫົວສະພານພຸ້ນ. ໄປເດີນທາງເລີຍຄົນເອີຍ. ທາງພິດົມພິລຶກງາມເນາະ ຈົນບໍ່ມີບ່ອນຫຼີກ ພະນາ ພໍດີລົດຈັກ ລົດໄຖມາບໍ່ໄດ້ເລີຍຍາມໃນທາງນີ້ນະ. ມາພໍ້ເຫັດລະໂງກກົດເນາະ ຢູ່ກາງທາງ ດອກບັກໃຫຍ່ເນາະ. ອໍ ພໍດີກິນເລີຍ ຫຼັງບານນະ ສະອອນອີ່ຫຼີນະ ດອກໃຫຍ່ ດອກສູງອີ່ຫຼີ ສີຕາມັນບານນະເນາະ. ເຫັດລະໂງກ ຜູ້ ປ້າ ອອກຫຼາຍເລີຍພີ້ກະເນາະ. ໂອ້ ເຖົ້າໝົດແລ້ວແຖວນີ້ນະ. ນີ້ໆໆ ໂອ້ ມີຫອຍເລີເຮົາກິນອີກເນາະ. ໂອ້ ໂຕ ໂອ້ ເຖົ້າແລ້ວໂຕນີ້ຊິ ໂຍະເຍະແຮງອີ່ຫຼີ ຫັກເລີຍເນາະ. ໂອ້ ໂຕນີ້ມັນເປື່ອຍ ໂຕນີ້ນະ ພີ້ໆໆ ຜູ້ເນາະ ຜູ້ເນາະ ແຖວນັ້ນນະ ຫຼາຍດອກເຕີບເລີຍ ມັນບານໝົດເລີຍ ມັນຈະເຖົ້າ ມັນມີຄົນເອົານະ ແຖວນີ້ນະ. ຈົນຮອດພີ້ ມັນບານໝົດເລີຍ ຜູ້ ຜູ້ເນາະ. ດອກໄຂ່ມັນມີ ໄຂ່ມັນ ມັນບານ ມັນເຖົ້າ ມັນເລີຍ. ໂອ້ ເສຍດາຍເດ້ ວານນີ້ຊິພໍດີກິນເລີຍ ມື້ວານນີ້ເນາະ. ດອກນັ້ນກະ ມັນເຖົ້າ ມັນອ່ອນ ມັນເຫຼືອງໝົດເລີຍເນາະ. ໂຕນີ້ຈົນໂຍບ ໂຕນີ້ກະນີ້ເນາະ ໄດ້ແຕ່ດອກມັນ ງາມເລີຍ. ເອົາໄດ້ແຕ່ສາມດອກນະ ໄດ້ແຕ່ສາມດອກ ກະຫັ້ນມັນເຖົ້າ ມັນເປື່ອຍໝົດເລີຍ ກັບຫອຍເລີນີ້ນີ້ ຫອຍກະໜ່ວຍບັກໃຫຍ່ ຢູ່ໃນພຸ້ນຍັງເປັນຈຸ່ມຢູ່ ກະບໍ່ຈັກຢູ່ໃນພຸ້ນ. ແວ່ເຮົາຢ້ຽມໄຮ່ນີ້ກ່ອນ. ເຫັດຕາບກະອອກແລ້ວຢູ່ພີ້ນະ ເຂົາໄດ້ຫຼາຍເຕີບ ແມ່ທົ່ງຫາວານນີ້ກະ ເຫັດລະໂງກ ເຫັດຕາບອອກແລ້ວຊ່ວງນີ້ນະ. ດິນທາງນີ້ນະ ຕິດກັບເຂດເມືອງພະລານ ດິນທາງນີ້ນະ ຕິດກັບບ້ານໂພນບົກ ດິນທາງນີ້ ຖືວ່າເປັນແດນກະຢູ່ໄຮ່ໂຕນີ້ແຫຼະ ເປັນແດນຢູ່ນີ້ເລີຍ ເພິ່ນເອົາຝັງຫຼັກແກ່ນໄວ້ຮຽບຮ້ອຍ. ບໍ່ມີຜູ້ຢູ່ເລີຍຄົນນັ້ນເນາະ ເຂົາພໍເຊເພິ່ນກະເມືອບ້ານແລ້ວ ຕາມເບິ່ງ ມີຜູ້ມາຢູ່ເລີຍ. ໄຮ່ກະ ໄຮ່ເພິ່ນແບ່ງເພິ່ນນະ ຜູ້ກວ້າງເຕີບເລີຍ ໄຮ່ກະນີ້. ໂອ້ ມາສະລີມາແຕ່ງງາມເລີຍຄົນເອີຍ ເພິ່ນຕັ້ງຖຽງໃໝ່ນະເນາະ ຍັງບໍ່ທັນໄດ້ມຸງຢູ່ ແລ້ວມາແລ້ວແນວອື່ນຊິ. ປ່າໂຕ ປ່າແຕງກວາເດ້ເນາະ. ໂອ້ ຄືໄປເຫັນໝາກມັນແຕງກວາກັນນີ້ ເຫັນແຕ່ປ່າມັນເນາະ ງາມເລີຍ. ໄຮ່ອັນນີ້ຢູ່ພຸ້ນເດ້ ພຸ້ນ ຢູ່ສຸດພຸ້ນເນາະ ຕິດກັບແດນບ້ານເພິ່ນບົກເລີຍ ໄຮ່ແຖວເພິ່ນບົກຕົວນັ້ນນະ ເປັນໄຮ່ລົກເພິ່ນປູກມັນປີນີ້ ເປັນລະຫວ່າງແດນເພິ່ນບົກເລີຍ ທາງພຸ້ນຂຶ້ນໄປພຸ້ນ ແຕ່ເພິ່ນບົກມາພີ້ນະ ແດນບ້ານອັນນີ້. ເຂົ້າໄຮ່ກໍກຳລັງງາມເລີຍເນາະ ກຳລັງຂຶ້ນ ກຳລັງຊິຕົກບົວກອງ ເຂົ້າໄຮ່ກໍນີ້. ຕົວນີ້ໄຮ່ເພິ່ນເຊ ເພິ່ນເຂົ້າສູງໃຫຍ່ກວ່າໝູ່ນີ້ ເພິ່ນສັກກ່ອນເດ້ ເຂົ້າເພິ່ນນະ ປາດ ໄຮ່ແຜ່ນນີ້ສັກກ່ອນ. ອັນເດ້ ເຂດແດນນະ ແຕ່ຄາກົກເປີຍນີ້ມາພີ້ ຄາກົກເປີຍມາພີ້ນະ ໄຮ່ປາສັງນີ້ນະ ອັນນີ້ໄຮ່ເພິ່ນ ໂອ້ ເຂົ້າກົກບົກໃຫຍ່ຕົວນະ ນັ້ນເປັນໄຮ່ທີ່ເພິ່ນບົກ ບ່ອນເພິ່ນບົກເພິ່ນ. ໂອ້ ເຂົ້າກໍງາມຢູ່ ເຂົ້າກໍ ແຕ່ສັກເພິ່ນບໍ່ໄດ້ຫ້ຳຕອນນັ້ນ. ນີ້ເຂົ້າກຳລັງເລີ່ມຂຽວຕົວນີ້ນະ ງາມຢູ່ມັນກໍນີ້. ຕອນສັກເພິ່ນບໍ່ໄດ້ຫ້ຳນະ ໂອ້ ໜູກໍແຕ່ຂວັດກິນຫົວດິນບໍ່ແຖວນີ້ນະ ຂວັດກິນເຂົ້ານີ້ນະ. ກຳລັງງາມ ຄົນໃນເຂົ້າກັນເນາະ ພຸ້ນ ມີຫ້ອງ ປຸ້ ເດ້ ງາມອີ່ຫຼີ ເຂົ້າຊິຄັກອີ່ຫຼີນະ. ກຳລັງຕົກບົວກອງແບບນີ້ກໍນີ້ ໂອ້ ຢູ່ໃສ່ຫ້ອງກໍງາມເຂົ້ານະ. ເຂົ້າໄຮ່ຕົວນີ້ ເຮັດທັງໄຮ່ເຮັດທັງນາຄົນນະ ຫັ້ນກໍຍັງບໍ່ກຸ້ມກິນຢູ່ຫັ້ນກໍນີ້ ນາກໍເຮັດ ໄຮ່ກໍເຮັດແຕ່ລະປີ. ເຫັນແຕ່ນົກ ບໍ່ມີກະຮອກຄົນ ເຫັນແຕ່ກະເຫຼັ້ນກັບອັນນົກກະແຊວ ເຫັນອີ່ຫຼີ ໜ້າກະເຫຼັ້ນນະເນາະ. ເມື່ອຍຈອບເລີຍ ບໍ່ມີກະຮອກນະ ພໍ້ກະໄນຕົວໜຶ່ງກະນີ້ນະ ຢູ່ຫັ້ນນະ ເທົ່ານັ້ນແຫຼະ ກະຮອກບໍ່ມີນີ້ນະ. ລູກກະຮອກມັນກາກບໍ່ນີ້ແຫຼະ ມາຈາກນີ້ກະ ເຫັນແຕ່ກະເຫຼັ້ນກັບກະໄນຕົວໜຶ່ງ ນົກກະໂຕ່ງກັບນົກກົງໂຄະຫຼາຍເດ້ ນົກກະແຊວເນາະ ອັນນະກະເຫຼັ້ນນະ. ຢ່າແຫຼະ ມີຈອບຫຍັງແຫຼະ ໝູ່ນົກໝູ່ນີ້ນະ ໄປກ່ອນ ບັດນີ້ຍັງຈະໄປນາຢູ່ ຂຶ້ນໄປຫາຢາມແຮ້ວພຸ້ນແຫຼະ ຢູ່ຫ້ວຍບອນພຸ້ນແຫຼະ ແລ້ວກະເອົາເຂົ້າສານໄປສົ່ງໃຫ້ແມ່ແດ່ ແມ່ເພິ່ນໝົດເຂົ້າສານກິນແລ້ວ ຢູ່ໄຮ່ດົງນະ. ຄິດວ່າກະຮອກໄປນຳໝູ່ນົກກະແຊວນະ ເຈົ້າເອົາມາເອົາ ມີກະຮອກກະແຫະພຸ້ນນະ. ແວ່ເຮົາຢາມແຮ້ວກ່ອນ ແດດກະແລອອກເລີຍ. ໝູຍັງບໍ່ມາຢູ່ ມັນມາແຕ່ລອບກ່ອນຮອດນີ້ ລອບນີ້ຍັງບໍ່ມາ ແຮ້ວຄືເກົ່າ ແຮ້ວນະ ຍັງບໍ່ມີແນວມາຢຽບແຮ້ວກະ ໝູກໍມີມາສີມີແຕ່ນີ້ເລີຍ. ຕອນທຳອິດຄືພໍຕ້ອງມັນສີແລ້ວບໍ່ເນາະ ເຮັດແຮ້ວເຊື່ອສະໝໍມາສີເລີຍໝູກະນີ້ ຍັງບໍ່ມາໝູກະ ໝົດ ເພາະມັນຕົ້ນໂສນນີ້ໝົດແລ້ວ ມັນມາເຫຼັ້ມຍັງ. ແລະບັດໄປພຸ້ນແລ້ວບັດນີ້ ໄປຫ້ວຍບອນບັດນີ້. ຕອນນີ້ອີສາກະຂ້າມຟາກຫ້ວຍບອນມາຟາກນີ້ນະ. ອຍຜ່ານທຸກຄົນເນາະ ມື້ເຊົ້ານີ້ມັນໄປນະ ໃໝ່ໆຢູ່ ຮອຍຜ່ານຕອນນີ້ນະ ອາດຈະຜ່ານແຕ່ບໍ່ລາດຍິງນະ ກໍບໍ່ຈັກເນາະ ໄປມື້ເຊົ້ານີ້ໄປ ໂອ້ ນຳທາງພຸ້ນເລີຍເນາະ. ບໍ່ລາດຍິງມາລອບກ່ອນ ຈ້ຳຊື່ມີຖືກໂຕນີ້ແຫຼະ ຜ່ານແມ່ລູກອ່ອນ ບໍ່ລາດເຫັນທ້ອງໄປເອເລເອເລພຸ້ນວ່ານະ ຜ່ານໂຕແມ່. ເຈາະມັນອອກກະແສກ່ອນນະ ເຈາະບັກກະຮອກກ່ອນ. ເຫັນແຕ່ກະເລັນ ກະເລັນລະລາຍເດ້ ກະເລັນ ນະ ກະເລັນ ມັນໄປມັນອອກກະແສນະ. ມັນອອກກະແສຄົນນີ້. ຫຼຽວຫາກະຮອກກໍບໍ່ເຫັນ ຫຼຽວຫາກະແຕກະໄນກໍບໍ່ເຫັນຄົນ ກໍເລີຍຕັດສິນໃຈຍິງນະ ຍິງອັນນົກຕົງໂຄນະ ຕົກເລີຍນະ ຕົກຫັ້ນນົກໂຄນະ ມີກະຮອກ ມີກະແຕກະໄນເລີຍ ໝູ່ນົກໝູ່ນີ້ກໍນີ້ ເຫັນແຕ່ກະເລັນກັບນົກກະແຊວກັບນົກກະຕົງໂຄສາມສີ່ໂຕນະ. ເບິ່ງໄປເກັບນົກກ່ອນບາດນີ້ ຍິງຫ້ຳຍິງຮີ ພໍໄດ້ກິນແລງກ່ອນນະ ພໍໄດ້ມາກິນແລງນະ. ນົກກໍເອົານີ້ ແລ້ວກໍເກວເລາະໄປຢາມແຮວດັງນັ້ນນຳ ແຮວດັງຢູ່ຫົວໂຊກນະ. ເບັດກະຮອກ ກະຮອກກໍມີ. ຮຽບຮ້ອຍຄົນ ກະໄນໂຕນີ້ນະ ມີສອງໂຕແລ້ວ ກະຮອກກໍມີເຫັນ ຈອບໄປຈອບມາ ເຫັນກະໄນໂຕໜຶ່ງນະເນາະ. ເດ້. ໝົດແມ່ຄົນເນາະ ແຕ່ລະໜັງຍາບ ນີ້ ຝົນຕົກເລີຍຄົນເອີຍ ບັດນີ້ເນາະ ຍັງບໍ່ທັນໄດ້ຮອດແຮວຊ່ຳດາວນະ ກະເຮົາມາເຊີໝູ່ນົກກະແຊວໝູ່ນີ້ໄດ້ສອງໂຕ ກະໄນໂຕໜຶ່ງກັບນົກຕະໂຄໂຕໜຶ່ງ ຝົນຮ່ຳເລີຍ. ໂອ້ຍ ຝົນກໍຕົກອີກແລ້ວ ເຄື່ອງເປະໝົດອີກແລ້ວມື້ນີ້ນະ. ກຳລັງວ່າຊິຫາຍິງກະຮອກເລາະມືພັດເນາະ ຝົນຕົກມາອີກແລ້ວ. ຕົກຕະຫຼອດຝົນກໍດີ ໄຄແນ່ມັນຕົກບໍ່ເຫິງ ຕົກບຸນໜຶ່ງກໍເຊົາຝົນນະເນາະ ເຊົາແລ້ວຝົນກໍ ພະຍາຍາມໃຫ້ແຮວດາວນີ້ກ່ອນຄົນ ຢູ່ຫົວໂຊກນະ ໄປຢ້ຽມໄປຢາມກ່ອນ ຢ້ານມີເຜລີສະ ຫຼືວ່າມັນຂີ້ດິນເຮົາໄປ ມັນລັນມັນເຜລີນະ. ຢູ່ນີ້ແຮວເຮົາຢູ່ລຸ່ມຫົວໂຊກນີ້ ລົງໄປຢ້ຽມມັນກ່ອນ. ມີພ້ອມນົກກະແຊວເລີຍ ມາທາງກັນນີ້ກັນນີ້ ສະໝໍຢູ່ຄື ນົກກະແຊວ ນົກຊິໄລ່ເຈົ້າ. ຊຸກນີ້ນະ ຂ້າງໃນເຮົາກິນໝາກຂີ້ເກນີ້ທຸກຄົນ ສອງສາມໂຕນະ. ເຮົາເຈາະມາພັດມັນເຫັນເຮົາກ່ອນ ແປນເລີຍເນາະ ກິນໝາກຂີ້ເກນີ້ນະ ສອງສາມໂຕຄົນນີ້ຂ້າງໃນ ບໍ່ໄດ້ຍິງຈັກໂຕເລີຍ. ໂອ້ ໄປນຳໝູ່ນົກນ້ອຍນະຂ້າງໃນກະນີ້. ໝູກໍຍັງມີມາຢູ່ນີ້ກະ ມັນມາຖູນີ້ນະ ນະ ແຫວເຮົານະ. ໝູມາຖູຢູ່ ໝູກໍດີນະ. ໝາກຂີ້ເກກໍໜ້າກິນນະ ມັນມັກແຕ່ໃດມາອັນນີ້ນະ ກໍໜ້າກິນນະ ກິນແຕ່ນີ້ນະ. ຈອບມັນເຫັນຊິໝາກອັນນີ້ພັດ ອັນນະ ມາແຕ່ມັນແປນທາງນີ້ ມັນເຫັນກ່ອນ. ກັບຄືນກ່ອນບັດນີ້ ກັບຄືນໄປເຮົາດົງທີ່ຜ່ານມາຄືນີ້ນະ. ເຮົາຫາຍິງກະເຫາະຢູ່ດົງແລ້ວເກວມື ຊ່ວຍບອນມືຄົນ ຫາຍິງກະເຫາະກ່ອນບັດນີ້ ຫາເລາະຫາຍິງກ່ອນ ບໍ່ເລີກແນວຍິງມື້ນີ້ນະ. ເຫັນກະແຕຍິງກະແຕ ເຫັນກະໄນຍິງກະໄນ ເຫັນນົກຍິງນົກນະມື້ນີ້. ເປັນຫວັດແດ່ຄົນເອີຍ ຊ່ວງນີ້ເປັນຫວັດ. ໂອ້ ແຂ້ງຝົນເປັນຫວັດມື້ນັ້ນນະ. ສຽງກະຊິແຫບໆ ພ້າວໆ ຄືວ່າ. ມັນກະບົກຫຼົ່ນ ກະເຫາະຄົນ ມັນສູງຢູ່ພຸ້ນ ຢູ່ຕະຫາບົກ ມັນໂຖງ ມັນສູງໂພດ ອັນນະ ກະເຫາະນະ. ລະຍິງກໍໄປຖືກດອກ ມັນຢູ່ຄອນໃຫຍ່ເດ້. ຍິງກະເຫາະກໍມີຖືກຊ້ຳເນາະ ເນາະ ມັນຢູ່ງາ ມັນຢູ່ຄອນໃຫຍ່ເລີຍນະ ມີຖືກຄົນເອີຍ. ໂອ້ຍ ມັນມີໄປມີມາໃສ່ລາວໂພດ ກໍໂຖງຢູ່ບ່ອນເກົ່າ ກໍເລີຍໃສ່ເພິ່ນກໍນີ້ນະ ມີຖືກຊ້ຳ ແລ່ນຂຶ້ນເທິງພຸ້ນ. ມາກິນໝາກຄຳ ເຮົາກິນໝາກກະບົກເນາະ ໝາກກະບົກກໍດົກ ອັນນີ້ໝາກກະບົກພຸ້ນເນາະ ໝາກກະບົກສອງກົກ ບ່ອນຄຸສະຫຼານຢູ່ເນາະ. ກະເຫາະສອງໂຕຢູ່ນີ້ນະ ຍິງໂຕໜຶ່ງກໍມີຖືກ. ລົມທຸກຄົນ ຕອນແລງມື້ນີ້ນະ ລົມອູກຊິ. ນີ້ ຮຽບຮ້ອຍແລ້ວຄົນ ເປັນສາມໂຕກະເຫາະໂຕນີ້ນະເນາະ. ມັນເຮົາກິນໝາກກະບົກໂຖງຄົນ. ໄດ້ສາມໂຕແລ້ວ. ຫາເລາະຍິງເມືອນຳທາງເລີຍ. ຕອນນີ້ກະ 4 ໂມງປາຍແລ້ວຕອນນີ້ນະ. ຫາເລາະຍິງ ຍິງນຳທາງນະ ອອກເມືອເລີຍ. ອອກມາໃສ່ລົດຈັກເຮົາກໍເມືອເລີຍ ຄົນບໍ່ໄດ້ມານອນນະ. ມາແວ່ຢາມແຮວ ແຮວກັບໝູຍັງມີລົງມາຄືຢູ່ແຮວກໍດີ. ເບິ່ງກະໄນກະເຫາະມັນ ເຮົາກິນມະກໍຕຳໝູນີ້ນະ. ມັນມັກແທ້ໃດ໋ ມາອັນນີ້ມັກກະໄນນະ. ນະ ຄຸໆ ມັນກິນນະພຸ້ນ. ເປີະມອງກ້ອງຢູ່ເນາະ. ເນາະ ຄຸມັນກະເນາະ. ຄືລະໂຫຍຕາມເບິ່ງນະ. ເນາະ ຕ່ຳໆຢູ່ ພໍດີຍິງນະ. ເປັນວິດົກບໍ່ ຫຼືເປັນກະ ຄັກແລ້ວ ມື້ນີ້ຄົນ ບັດນີ້ ນ້ຳໃສ ນ້ຳໄຫຼແກ່ງແລ້ວນະ ໃສງາມເລີຍນ້ຳກະ. ນ້ຳໃສງາມແລ້ວບັດນີ້ ໄດ້ຕ້ອງມານອນແລ້ວບ່ອນນີ້ກະບັດນີ້. ມາຮອບກ່ອນ ໂອ້ ນ້ຳບໍ່ທັນໄຫຼ ນ້ຳດຳປື້ອ ດຳ ນ້ຳດຳໃບຕອງເນາະ ໃບຕອງມັນຫຼົ່ນເທິງເນາະ ນ້ຳໃສງາມເລີຍ. ກັບກ່ອນຄົນເອີຍ ບັດນີ້ ຖືວ່າໄປຫາລັດແລງມາຢາມແຮວ ມື້ນີ້ກະພໍໄດ້ຢູ່ໄດ້ກິນຢູ່ ມື້ນີ້ກະນີ້ ພໍແລ້ວແລງ ມື້ນີ້ໄດ້ສາມໂຕ ກະເຫາະແດ່ ກະແນ່ແດ່ ກະນົກນຳ. ບໍ່ໄດ້ມານອນນະ ມາຫາຢາມແຮວຊື່ໆນະ ບໍ່ທີ່ບໍ່ອື່ນບໍ່ຮື ຂຶ້ນກັບ ຂຶ້ນນອນປ່າກັບທີມງານທີ່ບໍ່ອື່ນບໍ່ຮືນະ. ນີ້ມາແວ່ຢາມແຮວກ່ອນ ບໍ່ຊັ້ນຂຶ້ນປ່າໄປນອນສອງສາມຄືນຍັງມັນເຫິງນະ.